ສະບາຍດີພີ່ນ້ອງທຸກຄົນເດີ ທີ່ເບິ່ງທີ່ຊົມ. ອັນນີ້ພວກເຮົາມາຫຼິ້ນຢູ່ພາກແຖວນີ້ວ່າມ່ວນຫຼາຍ. ມີບ່ອນເຊົ່າເຮືອ ມີບ່ອນເຊົ່າໂຮງແຮມພ້ອມ. ບໍ່ຮູ້ຈັກວ່າມື້ໃດ ຈັກໂມງເຂົາປິດ. ນີ້ຄືນ້ຳທີ່ເຂົາເຊົ່າເຮືອ ເຂົາຫຼິ້ນ. ຢາກໃຫ້ພີ່ນ້ອງມາເບິ່ງມາຊົມນຳກັນ ມາຫຼິ້ນກໍໄດ້ເນາະ. ເພາະຢູ່ຈາກຊັນຕາໂຣຊາມາກໍມີແຕ່ 3 ຊົ່ວໂມງປາຍ ເກືອບ 4 ຊົ່ວໂມງ. ມີບ່ອນຕຶກເບັດ ມີບ່ອນຫຼິ້ນນ້ຳ. ພໍລູກຫຼານມາແຕ່ມິນນິໂຊຕາ ມາແຕ່ວິສຄອນຊິນ ກະກັບມາທີ່ນີ້ອີກ. ເຮົາກໍບໍ່ຮູ້ຈັກວ່າ ພຸ້ນແຫຼະ ວັນອາທິດພຸ້ນຈຶ່ງກັບບ້ານ. ເຊົ່າເຮືອກໍແພງບໍ່ແພງນີ້ ນ້ອງເຂີຍວ່າ 4 ຊົ່ວໂມງ 1,000 ປາຍວ່າຊັ້ນ. ຢາກອາບນ້ຳ ຢາກຫຼິ້ນນ້ຳ ຢາກເຊົ່າເຮືອກໍໄດ້ ຕາມສະບາຍ. ເບິ່ງວິວ ຊົມວິວ ງາມຫຼາຍ. ລູກຫຼານເຮົາກໍຢູ່ທາງໃຕ້ນັ້ນແຫຼະນັ້ນ. ກະເລັນ ດຽວນີ້ຄົນໜີໄປຫຼາຍເຕີບແລ້ວ. ຄົນຫ່າງຫຼາຍແລ້ວ. ຖ້າພີ່ນ້ອງຢາກຊົມຢາກນັ້ນກະມາໄດ້ ມາຫຼິ້ນມາຊົມໄດ້ ມ່ວນຫຼາຍຢູ່ທີ່ນີ້. ໂອເຄ ຈົບລົງເທົ່ານີ້ເນາະ. ອາດຈະໄດ້ເບິ່ງໄດ້ຊົມຄລິບຕໍ່ໄປ. ໂອເຄ.